ເອົາ ກະກາບສະບາຍດີພໍ່ແມ່ພີ່ນ້ອງບ້ານເຮົາສູ່ຄູ່ສູ່ຄົນເນາະ. ເອົາ ມື້ນີ້ກະເປັນມື້ວັນຈັນເນາະພີ່ນ້ອງເນາະ, ວັນຈັນເປັນມື້ຕະຫຼາດຂອງບ້ານດ່ານນາເລົາເນາະ. ກະຂ້າພະເຈົ້າເອງກະບໍ່ໄດ້ລົງຄລິບມານີ້ກະ ໂອ້ ເປັນຫຼາຍເດືອນແລ້ວພີ່ນ້ອງເນາະ. ມື້ນີ້ກະກັບມາພໍ້ພີ່ພໍ້ນ້ອງອີກຄືເກົ່າເນາະ. ວ່າເປັນມື້ສັນວັນດີກໍວ່າແມ່ນ ເປັນມື້ຊຸ່ມມື້ເຢັນແທ້ໆມື້ນີ້ເນາະ. ເປັນຫຍັງຈະວ່າຈັ່ງຊັ້ນ? ມື້ນີ້ເປັນວັນຈັນເນາະ ກະບັນຍາກາດກະເຢັນຫຼາຍພີ່ນ້ອງ ເພາະວ່າໃນມື້ນີ້ຖືວ່າຝົນຕົກໃສ່ຕະຫຼາດເນາະ. ໂອ້ຍ ເປັນຕາສະອອນພີ່ນ້ອງບ້ານເຮົາ ຊຸ່ມເຢັນດີເນາະ ກະໄດ້ນ້ຳໄດ້ໃນ ມາຕົກກາຕົກມຸງກັນວ່າຊັ້ນເນາະ. ປະຊາຊົນບ້ານດ່ານນາເລົາ ໂພນສູງ ແລ້ວກະດ່ານນ້ອຍດ່ານໃຫຍ່ ແລ້ວກະມີບ້ານໃກ້ຄຽງເນາະພີ່ນ້ອງເນາະ ກໍໄດ້ເຂົ້າມາຈັບຈ່າຍໃຊ້ສອຍຊື້ສິ່ງຊື້ຂອງ ເພື່ອຕຽມລົງໄຮ່ລົງນາວ່າຊັ້ນ. ກະມາກໜ້າຫຼາຍຕາແຫຼະພີ່ນ້ອງເນາະ. ຂ້າພະເຈົ້າກະບໍ່ໄດ້ລົງຄລິບມື້ນີ້ກໍດົນແລ້ວນະ ກໍເລີຍມື້ນີ້ເລີຍຕັ້ງອົກຕັ້ງໃຈເນາະ ກະຖ່າຍ ກະເຫັນພີ່ນ້ອງເຮົາຫຼາຍຄູ່ຫຼາຍຄົນເນາະ ມາອຸດໜູນຄືກັນຄືເກົ່າເນາະພີ່ນ້ອງເນາະ. ກະຜ່ານມາກະຂໍຂອບອົກຂອບໃຈເນາະ ນຳພີ່ນ້ອງບ້ານເຮົາທີ່ໄດ້ເບິ່ງ ແລ້ວກະຕິດຕາມເນາະ ວິດີໂອຂອງຜູ້ຂ້າທີ່ໄດ້ລົງໄປຫັ້ນເນາະ. ກະຖືວ່າເປັນສິ່ງທີ່ໜ້າສົນໃຈຫຼາຍ ສຳລັບຕະຫຼາດບ້ານດ່ານເຮົາເນາະ. ກະຄິດຮອດຄິດເຖິງຄືເກົ່າເດີພີ່ນ້ອງເດີ ສຳລັບພີ່ນ້ອງບ້ານດ່ານເຮົາ ແລ້ວກະຊາວຄ້າຊາວຂາຍ ແລ້ວກະຫຼາຍໆຄູ່ຫຼາຍໆຄົນແຫຼະພີ່ນ້ອງເນາະ ທີ່ມາຈັບຈ່າຍໃຊ້ສອຍ ຊື້ສິ່ງຊື້ຂອງ ອຸດໜູນຈຸນເຈືອຊ່ອຍຜູ້ຂ້າເນາະ. ກະສຳລັບມື້ນີ້ກະເນາະ ທີ່ຂ້າພະເຈົ້າໄດ້ຖ່າຍວິດີໂອມານີ້ ພີ່ນ້ອງບ້ານເຮົາໄດ້ເບິ່ງນີ້ກະ ມື້ນີ້ກໍຖືວ່າເປັນມື້ພິເສດເນາະ. ເພາະວ່າຫຍັງວ່າຊັ້ນ ເພາະວ່າຂ້າພະເຈົ້າກໍໄດ້ຖ່າຍເປັນຄລິບ ເປັນໄລຍະຍາວນະພີ່ນ້ອງ ເປັນເວລາກະເປັນຊົ່ວໂມງພຸ້ນແຫຼະເນາະ. ແຕ່ວ່າຂ້າພະເຈົ້າກໍຊິພະຍາຍາມຕັດຄລິບນີ້ໃຫ້ມັນສັ້ນລົງເນາະ ແລ້ວກະຄລິບໜຶ່ງກໍຊິປະມານ 17 ນາທີເນາະ ເພື່ອໃຫ້ພີ່ນ້ອງບ້ານເຮົາໄດ້ຕິດຕາມຫຼາຍໆຕອນເນາະ ວ່າຕັ້ງແຕ່ຕົ້ນຈົນຈົບ ຈົນເລີກຕະຫຼາດ ຈະໃດຈະໃດເນາະ ເປັນຈັ່ງໃດເນາະ ພີ່ນ້ອງບ້ານເຮົາມາຫຼາຍບໍ່ເນາະ. ເພາະວ່າກ້ອງຜູ້ຂ້າກໍຊິຈັບຢູ່ສອງມຸມເນາະພີ່ນ້ອງເນາະ. ມຸມທີໜຶ່ງກໍຈັບຢູ່ໝ່ອງພໍ່ໃຫຍ່ 10 10 ນີ້ເນາະພີ່ນ້ອງເນາະ ທີ່ເພິ່ນຂາຍຢ່າງລະ 10 ຢ່າງລະ 10 ນີ້ເນາະ. ມຸມທີສອງກໍຄືມຸມຂອງຂ້າພະເຈົ້າເອງເນາະ ທີ່ເຫັນຢູ່ໃນຂະນະນີ້ເນາະ. ກະຊິສະຫຼັບກັນໄປເນາະ ເຫິງໆກະຊິສະຫຼັບກັນບາດໜຶ່ງເນາະ ວ່າອີງຕາມມຸມທີ່ພີ່ນ້ອງບ້ານເຮົາເຂົ້າຫຼາຍເຂົ້າໜ້ອຍຈັ່ງຊີ້ເນາະ. ຖ້າພີ່ນ້ອງບ້ານເຮົາເຂົ້າມາຫຼາຍກະຊິອວຍກ້ອງໄປຫາພີ່ນ້ອງບ້ານເຮົາເນາະ ໃຫ້ໄດ້ເບິ່ງໄດ້ຊົມກັນເນາະ. ແລະພິເສດອີກຢ່າງໜຶ່ງເນາະ ຕະຫຼາດບ້ານເຮົາໃນມື້ນີ້ມີແຕ່ຜູ້ຈົບໆງາມໆເດ້ພີ່ນ້ອງເນາະ ມີແຕ່ຜູ້ຈົບໆງາມໆ ມາຈັບຈ່າຍໃຊ້ສອຍພີ່ນ້ອງບ້ານເຮົາ. ໂອ້ຍ ເປັນຕາຮັກຕາແພງຕົວະເນາະ. ບໍ່ວ່າຊິເປັນຜູ້ແຊຜູ້ສາວດັ່ງດຽວເດ້ພີ່ນ້ອງເນາະ ເປັນຜູ້ເຖົ້າຜູ້ແກ່ກໍມາອຸດໜູນຈຸນເຈືອ ໂດຍສະເພາະແມ່ນປາແດກແຊບໆເນາະ ທີ່ຜູ້ຂ້າມີໄວ້ບໍລິການພີ່ນ້ອງບ້ານເຮົາ. ປາແດກແຊບໆເນາະ ເຂົາເຈົ້າວ່າເນາະ. ກະຂໍຂອບອົກຂອບໃຈເດີພີ່ນ້ອງບ້ານເຮົາເນາະ ທີ່ເຂົ້າມາອຸດໜູນປາແດກແຊບໆເນາະພີ່ນ້ອງເນາະ. ປາແດກນີ້ກໍປາແດກຕົກກ້າ ປາແດກດຳນາ ຢູ່ໃນຫັ້ນເບິດເລີຍພີ່ນ້ອງ ປາແດກປູກມັນພຸ້ນແຫຼະເນາະພີ່ນ້ອງເນາະ. ກະມາຈັບຈ່າຍໃຊ້ສອຍຊື້ສິ່ງຊື້ຂອງ ເອົ້າ ກະຂໍຂອບອົກຂອບໃຈເດີພີ່ນ້ອງບ້ານເຮົາເນາະ. ສິ່ງທີ່ຂາດບໍ່ໄດ້ກໍຄືປາແດກວ່າຊັ້ນ ພີ່ນ້ອງວ່າເນາະ ຂາດປາແດກກໍຄືຂາດໃຈວ່າຊັ້ນ ກໍເລີຍມາອຸດໜູນຈຸນເຈືອຊື້ປາແດກຊ່ອຍ. ຂໍຂອບອົກຂອບໃຈອີກເທື່ອໜຶ່ງເນາະ. ກະທຸກໆວັນຈັນເນາະ ເຮົາຈະໄດ້ພົບພໍ້ກັນເນາະພີ່ນ້ອງບ້ານເຮົາ ທຸກໆວັນຈັນກະຈະໄດ້ມາເຈີກັບພີ່ນ້ອງບ້ານເຮົາ ທີ່ຕະຫຼາດບ້ານດ່ານນາເລົາເນາະ. ແລ້ວກະບ້ານດ່ານນາເລົາເຮົາກໍເປັນບ້ານໜຶ່ງທີ່ປີນີ້ຖືວ່າຄະນະກຳມະການ ພັດທະນາບ້ານ ໝູ່ບ້ານເນາະ ແລ້ວກະທັງຄະນະກຳມະການພັດທະນາຊຸມຊົນເນາະ ຂອງເມືອງເນາະ ບໍ່ວ່າຊິເປັນຂອງເມືອງ ບໍ່ວ່າຊິເປັນຂອງບ້ານເນາະ ກໍໄດ້ຮ່ວມມືກັນນະພີ່ນ້ອງເນາະ ສ້າງເສັ້ນທາງບ້ານດ່ານນີ້ຂຶ້ນມາໃໝ່ເນາະ ກະກວ້າງຂວາງນະພີ່ນ້ອງເນາະ ກວ້າງກວ່າທາງເລກທີ 13 ເນາະ. ດຽວນີ້ກະ ໂອ້ ຖືວ່າການໄປມາກະສະດວກສະບາຍນະພີ່ນ້ອງບ້ານເຮົາເນາະ. ຖ້າພີ່ນ້ອງບ້ານໄກເນາະ ຢາກຊິເຂົ້າໄປຫຼິ້ນ ຫຼືວ່າໄປທ່ຽວຕະຫຼາດບ້ານດ່ານ ກະສາມາດມາໄດ້ເນາະພີ່ນ້ອງເນາະ. ຊິເອົາລົດໃຫຍ່ມາກໍໄດ້ເນາະ ເພາະວ່າ 10 ລໍ້ 20 ລໍ້ກະແລ່ນໄດ້ແລ້ວ ດຽວນີ້ສຳບາຍເນາະ. ສະດວກສະບາຍແຫຼະ ທາງມັນໃຫຍ່ອີ່ຫຼີພີ່ນ້ອງ ກວ້າງອີ່ຫຼີນະເນາະ ກະຊິປະມານ ກວ້າງກະຊິປະມານ 10 ແມັດພຸ້ນແຫຼະ ສຳບາຍໂລດນະພີ່ນ້ອງເນາະ. ລົດ 10 ລໍ້ນີ້ ຖືວ່າຫຼີກກັນສາມຄັນນີ້ຍັງສຳບາຍເດ້ພີ່ນ້ອງເນາະ. ກະເອົາ ຝາກກັນໄວ້ພີ່ນ້ອງ ບ້ານດ່ານເຮົາກະມີໃບໜ້າອັນໃໝ່ເນາະ ທາງກະໄປສະດວກສະບາຍແລ້ວເນາະ. ກະແຂກທາງໄກໃຜທາງອື່ນມາກະຢາກມາແວ່ ຢາກເຂົ້າໄປຫຼິ້ນກະບໍ່ເປັນຫຍັງເນາະ. ບ້ານດ່ານເຮົາກະເປັນບ້ານໜຶ່ງທີ່ໃຫຍ່ເນາະ ໃຫຍ່ກວ່າບ້ານພູຄາອີກເນາະ ໃຫຍ່ກວ່າບ້ານໂນນສະຫວ່າງເນາະ. ສະນັ້ນກະການໄປມາກະສະດວກສະບາຍແລ້ວເນາະ ກະຖືວ່າການຄ້າຂາຍໄປມາກະສະບາຍແລ້ວເນາະ. ກະການຈັບຈ່າຍໃຊ້ສອຍກະຍິ່ງສະດວກຂຶ້ນໄປຕື່ມອີກເນາະພີ່ນ້ອງເນາະ ເພາະວ່າຄູ່ມື້ນີ້ກະສະໄໝເທັກໂນໂລຢີເນາະພີ່ນ້ອງເນາະ ກະທຸກຢ່າງກະສະດວກສະບາຍແລ້ວພີ່ນ້ອງເນາະ. ເອົາ ກະຝາກຝັງນຳພີ່ນ້ອງໄວ້ຕື່ມເນາະ ຕະຫຼາດບ້ານດ່ານກະຢ່າລືມມາອຸດໜູນກັນເດີພີ່ນ້ອງເດີ. ຕໍ່ຈາກນີ້ໄປກະຊິໃຫ້ພີ່ນ້ອງບ້ານເຮົາຊົມບັນຍາກາດຕະຫຼາດບ້ານດ່ານໄປເລື້ອຍໆເນາະ ຈົນກວ່າຈະຈົບເນາະພີ່ນ້ອງເນາະ. ໂອເຄ. ກະສຳລັບຕະຫຼາດບ້ານດ່ານເນາະ ພີ່ນ້ອງເນາະ ກະເປັນຕະຫຼາດໜຶ່ງ ກະຄືເປັນຕະຫຼາດຊຸມຊົນເນາະ ເພື່ອຊຸມຊົນຂອງບ້ານດ່ານເຮົາເອງ ແລ້ວກະບ້ານໃກ້ຊິດຕິດແປະ ບ້ານໃກ້ຊິດຕິດຈອດກັນນັ້ນແຫຼະ ພີ່ນ້ອງເນາະ ກະໄດ້ເຂົ້າມາຈັບຈ່າຍໃຊ້ສອຍ ແລ້ວກະສຳລັບແມ່ຄ້າຊາວຂາຍເນາະ ພີ່ນ້ອງ ທີ່ມາຂາຍຢູ່ໃນຕະຫຼາດບ້ານດ່ານນັ້ນກະເປັນ ສ່ວນຫຼາຍມັນກະເປັນແມ່ຄ້າທົ່ວໄປນະ ພີ່ນ້ອງເນາະ ຈາກລະຄອນເພງເຮົາກະມີ ແລ້ວກະແມ່ຄ້າຈາກເມືອງຄົງເຊໂດນນີ້ກະຫຼາຍເນາະ ກະສ່ວນຫຼາຍກະມາຈາກຕ່າງເຂດ ຕ່າງບ້ານໃກ້ຊິດຕິດແປະ ແລ້ວກະເມືອງໃກ້ກັນຫັ້ນແຫຼະ ພີ່ນ້ອງເນາະ. ຄືແມ່ຄ້າຊາວຂາຍທາງເຂດລະຄອນເພງນີ້ກະຖືວ່າບໍ່ຫຼາຍປານໃດເນາະ ແຕ່ວ່າແມ່ຄ້າທີ່ຫຼາຍກວ່າໝູ່ກະຄືແມ່ຄ້າເມືອງຄົງເນາະ ເມືອງຄົງເຊໂດນ ແຂວງສາລະວັນນີ້ລະ ເພາະວ່າເຂົາເຈົ້າຊິມີຈຳນວນໂພດຫຼາຍ ແລ້ວກະຜູ້ທີ່ຄ້າຂາຍນີ້ກະຫຼາຍເນາະ ຫຼາຍກວ່າເຂດລະຄອນເພງເນາະ. ສະນັ້ນຈຶ່ງເປັນຕະຫຼາດຊຸມຊົນທີ່ໃຫຍ່ເນາະ ສຳລັບຕະຫຼາດບ້ານດ່ານເນາະ ກະຫຼາຍຄູ່ຫຼາຍຄົນກະອາດຊິເຫັນເນາະ ແຕ່ວ່າຄືຫຼາຍຄູ່ຫຼາຍຄົນກະອາດຊິເຄີຍໄດ້ມາຢ້ຽມມາຊົມຕະຫຼາດບ້ານດ່ານນາເລົາເນາະ ເຊິ່ງກະເປັນຕະຫຼາດຊຸມຊົນຂອງຊຸມຊົນເອງເນາະ ທີ່ສ້າງຕັ້ງຂຶ້ນມາເພື່ອຊຸມຊົນເອງ ບໍລິຫານບໍລິການໃຫ້ກັບຊຸມຊົນເອງເນາະ. ແຕ່ວ່າແມ່ຄ້າຊາວຂາຍນັ້ນກະມາຈາກຕ່າງເຂດກັນເນາະ ພີ່ນ້ອງເນາະ ກະບໍ່ແມ່ນວ່າເປັນພໍ່ຄ້າຈາກໃນຈຸດນັ້ນເອງເນາະ ບໍ່ແມ່ນເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຢ່າເນາະ ພີ່ນ້ອງເນາະ ກໍຂໍຝາກຝັງໄວ້ເຕີມອີກເນາະ ໂດຍສະເພາະແມ່ນຄລິບຂອງຜູ້ຂ້າທີ່ຈະໄດ້ລົງໃນຊ່ອງຢູທູບເນາະ ຖ້າຫາກວ່າເນາະ ພີ່ນ້ອງບ້ານເຮົາທີ່ໄດ້ຊົມ ກະຢ່າລືມເນາະ ພີ່ນ້ອງເນາະ ຢ່າລືມຈັ່ງໃດວ່າຕິ ຢ່າລືມແຊໃຫ້ພີ່ນ້ອງບ້ານເຮົາໄດ້ຮູ້ໄດ້ເຫັນກັນແດ່ເດີ ພີ່ນ້ອງບ້ານເຮົາເນາະ ແຊອອກໄປເລີຍພີ່ນ້ອງເນາະ ໃຫ້ໄດ້ຮູ້ໄດ້ເຫັນວິຖີຊີວິດ ການດຳລົງຊີວິດແບບລາວໆ ມັນສະບາຍເນາະ ບໍ່ມີຄວາມຂັດແຍ່ງ ບໍ່ມີຂໍ້ຂັດແຍ່ງຕໍ່ກັນ ບໍ່ເປັນພິດເປັນໄພ ບໍ່ເປັນອັນຕະລາຍຕໍ່ສັງຄົມອ້ອມຂ້າງເນາະ ມີຫຍັງກະຈັບຈ່າຍໃຊ້ສອຍໄປນຳກັນ ຊື້ຂາຍໄປນຳກັນ ຢູ່ກິນໄປນຳກັນ ໂຕໃດຂາດເຂີນ ຫຼື ບໍ່ພຽງບໍ່ພໍ ຂໍກັນກິນກັນຍັງໄດ້ ວ່າຈັ່ງຊັ້ນເນາະ. ແຕ່ບາງຢ່າງກະຂໍບໍ່ໄດ້ ບາງຢ່າງຂໍໄດ້ເນາະ ກະບໍ່ເປັນຫຍັງເນາະ ພີ່ນ້ອງເນາະ ກະຂໍກັນກິນດີກວ່າລັກກັນເນາະ. ຖ້າວ່າຂໍກັນກິນນະ ມັນກະໃຫ້ກັນໄດ້ນີ້ແຫຼະພີ່ນ້ອງ ແຕ່ວ່າເຮົາມາລັກກັນກິນນີ້ ມັນເວົ້າເລື່ອງການຜິດກົດໝາຍເນາະ ພີ່ນ້ອງເນາະ. ເອົາ ຄັນຈັ່ງຊັ້ນກະຂໍໃຫ້ພີ່ນ້ອງບ້ານເຮົາເປັນນ້ຳໜຶ່ງໃຈດຽວກັນ ສາມັກຄີກັນເນາະ ທຳມາຫາກິນຢ່າງສຸດຈະລິດ ຢ່າງຍຸຕິທຳ ໃຫ້ມັນຖືກມັນຕ້ອງຕາມຮີດຄອງ ແລ້ວກະໃຫ້ມັນຖືກມັນຕ້ອງຕາມກົດໝາຍບ້ານເມືອງ ບໍ່ມີພິດມີໄພອີ່ຫຍັງເນາະ. ສະນັ້ນເນາະ ພີ່ນ້ອງບ້ານເຮົາ ຊາວບ້ານໂນນສະຫວ່າງ ຫຼືວ່າຊາວບ້ານດ່ານນາເລົາ ແລ້ວກະບ້ານອື່ນໆເນາະ ໂດຍສະເພາະແມ່ນພີ່ນ້ອງລາວຊັ້ນຊະ ທີ່ໄດ້ຊົມຄລິບ ກະຢ່າລືມກົດໄລ້ ກົດຊັບສະໄຄຣບເນາະ ກະຢ່າລືມເດີພີ່ນ້ອງເດີ ກົດຕິດຕາມໃຫ້ແດ່ຈັກບາດເນາະ ແລ້ວກະສຳຄັນກະຢ່າລືມແຊ ແຊໃຫ້ໝູ່ໃຫ້ເພື່ອນ ແຊໃຫ້ຍາດຕິພີ່ນ້ອງຢູ່ຕ່າງປະເທດ ຫຼື ຢູ່ໃສກະໄດ້ເນາະ ເຂົາເຈົ້າເບິ່ງນຳແດ່ເນາະ ວ່າບ້ານເຮົາກະຍັງມີຄວາມສາມັກຄີກັນຢູ່. ເອົາ ສຳລັບຄລິບນີ້ກະເອົາພໍສ່ຳນີ້ກ່ອນເນາະພີ່ນ້ອງເນາະ ເອົາໄວ້ພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ສຳບາຍດີ.